ຫ້ນ້ອງເພິ່ນຫຼາຍເທົ່າໃດແຮ່ງດີເນາະ ເຫຼືອຈາກຊື້ໄອ້ແນວເຮັດອັນນີ້ແຫຼະພີ່ນ້ອງເອີຍ ຊື້ໄກ່ມາໃຫ້ພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງອ້າຍເພິ່ນແດ່ເດີ. ໂດຍ. ໂດຍ ເອົາ ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຊີວິດຈະເລີນຮຸ່ງເຮືອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸເນາະ. ໂອເຄ ສະປະ ມີແຕ່ວ່າທາງອ້າຍກໍຊິໄດ້ອອກໄປຊື້ຕາໜ່າງມາໃຫ້ກ່ອນ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຍັງຢູ່ບ້ານນ້ອງຫົວເພິ່ນຢູ່ເນາະ ພີ່ນ້ອງເອີຍ. ດຽວຊິມາຖາມທາງລຸງນ້ອງຫົວເພິ່ນກ່ອນເນາະ ວ່າໃຊ້ຕາໜ່າງເທົ່າໃດເທົ່າໃດເນາະ ບໍ່ໄດ້ຊິໄດ້ຊື້ມາຖືກ ພີ່ນ້ອງເອີຍ. ເພາະວ່າເພິ່ນມຸງມື້ນີ້ກໍໜ້າຈະແລ້ວແຫຼະ ພີ່ນ້ອງເອີຍ. ຕອນນີ້ເພິ່ນກຳລັງພັກຜ່ອນຢູ່ເນາະ ມັນເຫຼື້ອມຕາເພິ່ນວ່າ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ພີ່ ອັນ ອ້າຍ ໂດຍ ສະບາຍດີເດີເນາະ. ໃຊ້ຕາໜ່າງເທົ່າໃດນີ້? ປະມານ 3 ໂລ. 3 ໂລ. ໂດຍ. ເພິ່ນຂາຍກິໂລເທົ່າໃດ? ໂລ ຍັງບໍ່ຮູ້ ຍັງບໍ່ຮູ້ເນາະ ຄືຊິລືມແລ້ວ. ຮອດບໍ່ ກິໂລລະແສນ? ບໍ່ຮອດບໍ່? ປະມານໝູ່ 50 60. ປະມານ 50 60 ເນາະ. ໂດຍ. 3 ໂລ. 3 ໂລເນາະ. ໂດຍ. ເຮົາຊິໄດ້ຊື້ມາໃຫ້ ແລ້ວມຸງຕອນນັ້ນຕອນແລງນີ້ແຫຼະ. ໂດຍ. ເອົາຕາໜ່າງມາຢາຍເລີຍ. ຢາຍເລີຍ. ໂດຍ. ອັນເອົາສີຂາວນີ້ແຕ່ວ່າ ເອີ ສີຂາວນີ້. ໂດຍ. ມັນສູງ. ໂດຍ. ສີຂຽວຂອງລາວເຮົາລະມັນຕ່ຳ. ໂດຍ. ໃສ່ບິນບໍ່ໄດ້. ມີບໍ່ຄົນຢາກຂາຍໄກ່ຢູ່ໃນບ້ານ? ມີຢູ່. ມີຢູ່ບໍ່? ເຊົ້ານີ້ກໍເຂົາອອກຂາຍໄກ່ ຈັກບໍ່ໄດ້ຖາມເຂົາ. ໄກ່ມັນຫຍັງມັນຖືກ ເຮົາຢ້ານຖືກພາກ. ອໍ ໄກ່ຖືກພາກ. ເນົ່າໆນະ. ແລ້ວໄປຂາຍກໍເພິ່ນກໍໄປຂາຍຢູ່ອັນຕະຫຼາດເຊໂປນ. ອ້າຍໄປຊື້ມາກໍໄປຊື້ຢູ່ຕະຫຼາດເຊໂປນມາ. ຂາຍຢູ່ນອກ. ອໍ ຂາຍຢູ່ນອກນີ້ບໍ່? ໄກ່ຖືກພາກບໍ່? ບໍ່ ແບບຊັ້ນໆ ເຈົ້າກໍແບບວ່າຫາຖາມຄົນໃນບ້ານ ແບບໄກ່ແບບວ່າທີ່ເພິ່ນອັນນັ້ນນະ ແບບໄກ່ແຈ້ ໄກ່ດ້ານບ້ານເຮົາຫັ້ນນະ. ຈະລອງຖາມເບິ່ງເດີ ລອງຖາມເບິ່ງແຫຼະ ເພິ່ນຊິຂາຍໂຕເທົ່າໃດເທົ່າໃດແຫຼະ. ເອົາໂຕໃຫຍ່ແດ່ນະ ໂຕນ້ອຍໆ ຊ່ຳກຳປັ້ນນີ້ບໍ່ເອົາແຫຼະ. ເອົາມາແບບວ່າໃຫ້ມັນໄຂ່ເລີຍຫັ້ນນະ. ແມ່ນ ຊັບໂລກາ ຊັບ ແມ່ນ ເອົາໃຫຍ່ເລີຍຫັ້ນນະ. ພໍດີອັນມາແຫຼະ ຢູ່ລ້ຽງບໍ່ດົນກໍໄຂ່ເລີຍຫັ້ນນະ ມັນຈັ່ງແຜ່ໄວເນາະ. ເພາະວ່າມາແລ້ວ ເພື່ອລ້ຽງເພື່ອຫຍັງ ເພື່ອອັນຊິໄດ້ກິນໄຂ່ກິນຫຍັງ ມັນໂດດ ລ້ຽງຈັກເບິດເທົ່າໃດ ຍັງບໍ່ມີທຶນມີຮອນກັບມາຢູ່. ກໍມີຢູ່ເນາະ ຄົນຈະຂາຍນີ້ເນາະ. ມີ ມີ. ແຕ່ວ່າໄກ່ໄປຄືນ້ອງຫົວເພິ່ນລ້ຽງນີ້ ເຮົາບໍ່ເອົາເດ້. ບໍ່ເອົາ. ໄກ່ລາດມັນງ່າຍ. ເອົາໄກ່ລາດ ໄກ່ອັນນີ້ມັນແບບວ່າ ໄກ່ຫວຽດ ໄກ່ຫວຽດ ມັນ ມີມັນຈາງ ໄກ່. ແມ່ນ ແລ້ວມັນກະໄອ້ອີ່ຫຍັງລະ ມັນໂຊງ່າຍເນາະ. ແມ່ນ. ມັນຖືກພາກງ່າຍ. ຖືກພາກງ່າຍ. ໄກ່ອັນນີ້ນະ. ເອົາ ມື້ຊື້ມື້ນີ້ແລ້ວບໍ່? ອັນນັ້ນ ວ່າຊິຊື້ມື້ນີ້ແຫຼະ ຄັນນັ້ນແຫຼະ ຊິໃຫ້ນ້ອງຫົວເພິ່ນອອກໄປເອົານຳແຫຼະ ເຮົາກໍຊິໄດ້ອອກໄປເລີຍຫັ້ນນະ. ມີລົດຢູ່ບໍ່? ມີລົດມັດເຂົ້າໄປ. ອ້າວ ເນາະ ເຮົາຊິໄດ້ກັບ ສອງຄົນໄປ ໄປຊື້ ໄປກັບ ເພາະວ່າ ເຮົາຊິໄດ້ກັບເຂົ້າມາອີກແລ້ວຊັ້ນນີ້ເນາະ. ກັບເຂົ້າມາໄປຊື້ໂຕໜຶ່ງ. ໂດຍ. 3 ໂລ ໄປ 3 ໂລ. ໃຫຍ່ບໍ່ 3 ໂລນີ້? ບໍ່ໄດ້ໃຫຍ່ເອີ ມັນພໍດີຫອບນີ້ເລີຍລະ. ບໍ່ ແບບວ່າເຮົາເອົາມາຫັ້ນນະ ມັນ ບໍ່ແມ່ນໃຫຍ່ ເປັນກໍໃຫຍ່ບໍ່? ເປັນກໍນ້ອຍ. ກໍນ້ອຍ. ແມ່ນ. ເອີ ໄຄຢູ່ບໍ່ ກໍໃຫຍ່ກອດບໍ່ຫຸ້ມ ເອົາມາບໍ່ໄດ້ເດ້ເຮົາກໍ ຂອງຫວຽດມັນສູງ. ຫຼານ. ບໍ່ ຄັນວ່າແບບວ່າທາງເຈົ້າມີລົດ ແລ້ວເຮົາຊິໃຫ້ອອກໄປເອົາແຫຼະ. ລົດເບິດເຂົ້າໄປ. ລົດເບິດ. ທາງນ້ອງຫົວນີ້ຍັງບໍ່ມີລົດເນາະ. ບໍ່ມີ. ໃຫ້ນ້ອງໄປສົ່ງກໍໄດ້ ໄປຊື້ຢູ່ທາງ. ໂດຍ. ຢູ່ຮ້ານເຂົາຫັ້ນມີ. ໂດຍ ໂດຍ. ຈັ່ງຊັ້ນກໍມີແຕ່ວ່າເຮົາຊິອອກໄປຊື້ ແລ້ວກໍເຮົາຊິເອົາເຂົ້າມາໃຫ້ຫັ້ນແຫຼະ. ໂດຍ. ເອົາ 3 ໂລເນາະ. ໂດຍ 3 ໂລ. ໂອເຄຊະ ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ ໂດຍ. ດຽວຈັກໜ້ອຍຊິມາມຸງໃໝ່ເນາະ. ມຸງ ມຸງຈັກໜ້ອຍ. ໂດຍ ໃຫ້ມັນ ພໍບໍ່ ສັງໄດ້ສັງກະສີ? ພໍ ເຈັດອັນນັ້ນມຸງ. ໂດຍ. ເຈົ້າມຸງຈັກແຜ່ນແລ້ວນີ້? ສີ່ ສີ່ແລ້ວບໍ່ນີ້ນະ? ສີ່ນັບ ສີ່ ສີ່ຫຼືສາມ? ສາມ ສາມແລ້ວຫວາ? ສາມ ສາມ ສາມ. ວ່າສາມຍັງສີ່ເດ້. ໂດຍ. ພໍ ພໍ ພໍຢູ່ດອກເນາະ. ມີແຕ່ປ່ອງດຽວ ປ່ອງດຽວເຮົາໃສ່. ເນາະ ເປັນແຮ່ເປັນຊາຍອີ່ຫຍັງ ເຄື່ອງຫ້ອງນົງຫ້ອງນ້ຳມາຄົບເບິດແລ້ວເນາະ. ມີດໃໝ່ນີ້ ເຄື່ອງນົງຫ້ອງນ້ຳກໍມາຄົບເບິດແລ້ວ. ເພິ່ນມາເຮັດມື້ໃດ? ເພິ່ນວ່າໃຫ້ລົງມືມື້ອື່ນເລີຍ. ລົງມືມື້ອື່ນເລີຍ. ໂດຍ. ຊ່າງຢູ່ໃນບ້ານນີ້ບໍ່? ແມ່ນ. ເຈົ້າບໍ່ເປັນຜູ້ຫາຊ່າງບ້ານ? ບໍ່ ພວກບ່າວບຸນ. ບ່າວບຸນ. ໂດຍ. ອໍ ເພິ່ນຖາມນ້ອງວ່າມີຊ່າງຢູ່ບໍ່ໃນບ້ານ? ນ້ອງກໍບອກວ່າມີຢູ່. ມີຢູ່. ແລ້ວເພິ່ນໄປຖາມ. ກໍຄືບ່າວໄລໄດ້ຖາມທາງບ່າວບຸນໄປແລ້ວເນາະ ງົບເຮັດຫ້ອງນົງຫ້ອງນ້ຳນີ້ ຄືນຳບ່າວບຸນນີ້ມີຄົບເບິດແລ້ວເນາະ. ເງິນຢູ່ໃນລ້ານຫ້ານີ້ກໍເອົາໄວ້ສົມທົບເປັນເຈາະນ້ຳຕໍ່ໄປເນາະ. ມີແບບວ່າຜູ້ໃຫຍ່ເພິ່ນຢາກເຈາະນ້ຳເຈາະໃນໃຫ້ພີ່ນ້ອງເອີຍ ກະສົມທົບເຈາະນ້ຳ ຫຼືວ່າເປັນຝາເຮືອນເນາະ. ໂດຍ. ຝາໄມ້ໂຊດົງໂຊລາ ອັນນີ້ກະສຳຄັນຢູ່ເດ້ພີ່ນ້ອງເອີຍ. ຝາເຮືອນຝາຊານນ້ອງເພິ່ນນີ້ກະ ເພາະວ່າເປັນສັງກະສີອ້ອມນີ້ກະເນາະ. ໂດຍ. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ເນາະ. ໂດຍ. ເພາະວ່າມັນເປັນສັງກະສີອ້ອມຊື່ໆ ພີ່ນ້ອງເອີຍ. ເຮືອນນ້ອງເພິ່ນກະໄດ້ຝານີ້ກະຖືວ່າໂອເຄແລ້ວເນາະ. ອັນຫຼັງໂຄງຫຼັງຄານີ້ກະຍັງດີຢູ່. ຝົນຕົກບໍ່ໄດ້ຮົ່ວບໍ່? ຮົ່ວ. ຮົ່ວຄືກັນ. ໂດຍ. ໂອ້ ຊິໄດ້ປ່ຽນໄດ໋ຊະເນາະ. ໄດ້ປ່ຽນເບິດໄດ໋ຊະ. ກະແຕ່ວ່າມັນຮົ່ວເປັນບາງໝ່ອງບໍ່? ແມ່ນ. ໂດຍ ໂດຍ. ງົບຊື້ສັງກະສີເຈົ້ານີ້ກະເບິດໄປແລ້ວ 315,000 ຍັງເຫຼືອຢູ່ນຳຂ້ອຍ ອັນງົບຊື້ໄກ່ນີ້ເຫຼືອຢູ່ລ້ານສອງ. ແຕ່ວ່າມື້ນີ້ກະມີຂ່າວດີມາເພີ່ມ ມາແຈ້ງເພີ່ມອີກຢູ່ເນາະ. ມີທາງອ້າຍໃຫຍ່ໃຈດີເພິ່ນຝາກມາເພີ່ມຢູ່ເປັນ 1,500 ເນາະ 1,500 1,500 ເປັນເງິນກີບມາທາງບ່າວຕູນດຶງມາໃຫ້ ແລ້ວເພິ່ນໂອນມາໃຫ້ 900,000 ເນາະ 900,000 ແລ້ວກໍບວກກັບເງິນໂຕເກົ່າລ້ານສອງ ເປັນເທົ່າໃດ? ລ້ານສອງ. ລ້ານສອງກັບ 900,000 ເອົ້າ ເປັນເທົ່າໃດ? 2 ລ້ານ 2 ລ້ານ 1 ບໍ່? 2 ລ້ານ 1 ເນາະ. ໂດຍ. ເຫຼືອຢູ່ 2 ລ້ານ 1 ແລ້ວຊິໄປຊື້ຕາໜ່າງມາ ມັນເບິດເທົ່າໃດເທົ່າໃດ ແລ້ວກະສ່ວນທີ່ເຫຼືອຂ້ອຍຊິໄປຊື້ໄກ່ມາໃຫ້ເບິດເລີຍເດີ. ໂດຍ. ກໍຄືຊິໄດ້ຫຼາຍໂຕຢູ່ດອກເນາະ. ໂດຍ. ຈັກວ່າເຕັມບໍ່ຈັກຂອງ. ຄັນສົມມຸດວ່າເພິ່ນຂາຍໂຕລະ 50 60 ຫຼືວ່າໂຕລະແສນນີ້ກະ ເຮົາກໍໜ້າຈະໄດ້ຫຼາຍໂຕຢູ່ເນາະ. ໂດຍ. ຄັນສົມມຸດວ່າຂ້ອຍບໍ່ມີອັນ ເອົາມາບໍ່ໄດ້ ກໍໃຫ້ເຈົ້າຫາຢືມລົດໄປເອົາຢູ່ນຳເຊໂປນພຸ້ນແຫຼະ ມັນຢ້ານມັນ ໂດຍ ມັນຫຼາຍໂຕເດ້. ໂດຍ. ກະສ່ວນໂຕລ້ານຫ້າກໍຕ່າງຫາກເດີ ໂຕນີ້ ໂດຍ ຊື້ໄກ່ນີ້ກໍຕ່າງຫາກ ກໍບໍ່ໄດ້ກ່ຽວເນາະ. ໂດຍ. ລ້ານຫ້າກໍຕ່າງຫາກ ຊື້ໄກ່ນີ້ກໍຕ່າງຫາກ ອັນເຮັດຄອກກົງຄອກໄກ່ນີ້ເປັນຜູ້ໃຫຍ່ອີກສ່ວນໜຶ່ງເນາະ. ໂດຍ. ທີແລກວ່າຢາກໄດ້ຫ້ອງນ້ຳ ຢາກໄດ້ນ້ຳກ່ອນເນາະ. ໂດຍ. ແຕ່ວ່າຫ້ອງນ້ຳກໍສຳຄັນເດ້ພີ່ນ້ອງເອີຍ. ຄືມື້ວານນີ້ແຫຼະ ນ້ອງເພິ່ນເຈັບທ້ອງ ປຸ້ ແລ່ນໄປພຸ້ນພີ່ນ້ອງເອີຍ. ຕ້ອງຫ້ອງນ້ຳຕັກຢູ່ນີ້ຂຶ້ນມາໃຊ້ເນາະ. ໂດຍ. ແຕ່ວ່ານ້ຳມັນກໍແດງພີ່ນ້ອງ ນ້ຳມັນບໍ່ງາມເນາະ. ແມ່ນ. ຄັນວ່າເຮົາໃຊ້ແຕ່ນ້ຳແດງໆ ຫ້ອງນ້ຳເຮົາກໍຊິໄດ້ລ້າງເລື້ອຍ ເປັນຄາບເດ້ ເປັນຄາບແດງນະ. ລ້າງແນວໃດກໍບໍ່ສະອາດນະ ເວົ້າງ່າຍໆ ມັນແດງເດ້. ຄັນວ່າເຮົາໄປຕັກຢູ່ເຊບັດໄກເນາະ. ເອົາ ຝົນເຊົາຕົກໃນນີ້ ກິນນ້ຳຢູ່ໃສຊະບັດ? ກິນນ້ຳສະອາດ ຜູ້ໃຫຍ່ໃຈດີ. ອໍ ເພິ່ນ ຜູ້ໃຫຍ່ເພິ່ນຊື້ມາໃຫ້. ແລ້ວສົມມຸດວ່າຍັງເຫຼືອຫຼາຍຢູ່ບໍ່ດຽວນີ້? ຍັງສອງແພັກ. ຍັງເຫຼືອສອງແພັກ. ໂດຍ ມື້ນີ້ກໍເບິດແລ້ວ ເພາະວ່າມາແຕ່ລະເທື່ອນີ້ ໂອ້ຍ ພີ່ນ້ອງເອີຍ ຂົນນ້ຳ ຂົນຫາກັບເຂົ້າກັບນ້ຳມາ ຜູ້ໃດມາ ສົມມຸດວ່າຄືບ່າວໄລມາກ່ອນນີ້ ເພິ່ນກໍຍໍ ພີ່ນ້ອງເອີຍ. ບ່າວບຸນ ບ່າວຈັນມາກໍຍໍອີກ ພີ່ນ້ອງເອີຍ. ຈັກແມ່ນ ໂອ້ຍ ວ່າເນາະ ໃຈດີອີ່ຫຼີ ພີ່ນ້ອງເອີຍ. ຫາຍາກເດ້ ພີ່ນ້ອງເອີຍ ຄົນແນວນີ້ເນາະ. ເຫັນຍ່າງຢູ່ທາງກໍເອີ້ນມາກິນເຂົ້າ. ຍອມຮັບໃຈເພິ່ນຢູ່ ພີ່ນ້ອງ ນັບຖືນ້ຳໃຈເພິ່ນຢູ່ ເພິ່ນໃຈດີເນາະ. ແບບຄົນບ້ານອື່ນ ແຂກອື່ນທາງໄກມາກໍແນວນີ້ບໍ? ແບບເຮົາຮູ້ຈັກເຂົາກໍເອີ້ນເຂົາເຈົ້າມາກິນເຂົ້າ. ສົມມຸດວ່າບໍ່ຮູ້ເດ້ ແບບເພິ່ນຍ່າງ ບໍ່ຮູ້ກໍເອີ້ນ ບໍ່ຮູ້ກໍເອີ້ນ. ໂດຍ ເພິ່ນຊິເຂົ້າມາກິນກໍກິນ ບໍ່ກິນກໍແລ້ວ. ໂອ້ ແຕ່ວ່າເຮົາຕ້ອງເອີ້ນ. ເຮົາເອີ້ນເພິ່ນແຫຼະເນາະ. ໂດຍ ຄັນບໍ່ເອີ້ນເພິ່ນຊິວ່າ ໂອ້ຍ ຂີ້ຄຸຍແທ້ ແບບນັ້ນເນາະ. ໂດຍ ໂດຍ ຍໍເຂົ້າຍໍນ້ຳນະ ພີ່ນ້ອງເອີຍ ເພິ່ນກໍມາແຕ່ລະຄົນ ອາຈານລາວມານຳຫຼັງນີ້ກໍຍໍອີກ ພີ່ນ້ອງເອີຍ. ບາງເທື່ອເຮົາກິນມາແລ້ວກໍຍັງຍໍຢູ່ ບອກວ່າກິນມາແລ້ວກໍຍັງຍໍເນາະ. ບໍ່ແມ່ນຊີ້ນງົວລະຊື້ພູດໜຶ່ງມື້ວານນີ້ເບິດແລ້ວມັ້ງ ເຂົາວ່າເນາະ. ເບິດແລ້ວບໍ່? ເບິດແລ້ວ ເບິດແລ້ວ ພີ່ນ້ອງເອີຍ. ນີ້ແຫຼະ ເຜື່ອແຜ່ໃຈດີ ພີ່ນ້ອງເອີຍ. ອັນນີ້ກະໜ້າຈະຂຶ້ນຢູ່ກັບຄວາມດີຂອງນ້ອງເພິ່ນແດ່ເນາະ ພີ່ນ້ອງ ຈັ່ງເກີດການເຊື່ອມໂຍງໃຫ້ທາງທີມງານເຮົາມາຮອດຈອດເຖິງເນາະ ໄດ້ຫ້ອງນ້ຳຫ້ອງໃນເນາະ. ໂດຍ ກະຕິດຕາມເບິ່ງໄປເລື້ອຍໆ ພີ່ນ້ອງເອີຍ ເລື່ອງເຮືອນຊານຂອງນ້ອງເພິ່ນກະຫວັງວ່າກະຄົງຊິມີຂ່າວດີເຂົ້າມາເລື້ອຍໆເນາະ. ໂດຍ ເປັນນ້ຳເປັນໃນ ຫຼັກໆກໍຄືຈາກຫ້ອງນ້ຳແລ້ວກໍເປັນນ້ຳບັດນີ້ເນາະ. ໂດຍ ຊິບໍ່ໄດ້ໄປອາບນ້ຳຢູ່ໄກເນາະ. ໂດຍ ໄປຊັກຊົງຊັກເສື້ອກໍຫາບກະບຸງຄ້ອນກະຕ່າໄປພຸ້ນນະເນາະ. ແມ່ນ ໂດຍ ໂດຍ ມັນຈຳເປັນເດ້ພີ່ນ້ອງເອີຍ. ແປນເບິດມາບັດນີ້ ເຈົ້າບໍ່ຖາກນີ້ນະ? ແມ່ນ. ໄວວາດີເນາະ. ມີແຕ່ວ່າຂ້ອຍຊິອອກໄປຊື້ຕາໜ່າງມາໃຫ້ເນາະ. ໂດຍ ໃຫ້ທາງອ້າຍເພິ່ນອ້ອມ. ດຽວຊິ ໂອ້ ເນາະ ເພິ່ນເມືອເລີຍ ລືມຖາມເພິ່ນ. ຄັນວ່າເພິ່ນອ້ອມແລ້ວບໍ່ມື້ນີ້ຫັ້ນນະ? ຄັນວ່າເພິ່ນອ້ອມແລ້ວແຫຼະ ມື້ອື່ນຂ້ອຍກໍຊິໄດ້ຫາຊື້ໄກ່ຊື້ຫຍັງມາ. ແຕ່ວ່າເຂົ້າມາເບິ່ງຢູ່ພີ້ກ່ອນເນາະ ເຂົ້າມາເບິ່ງຢູ່ພີ້ກ່ອນ ແລະ ຫາລາງເທື່ອເຈົ້າຖາມໄດ້ຢູ່ນີ້ ມີເພິ່ນຢາກຂາຍອີ່ຫຍັງຫັ້ນນະ. ໂດຍ ເອົາ ຢາກໄດ້ໄກ່ຜູ້ ໄກ່ຜູ້ໃຫຍ່ນີ້ຈັກສາມໂຕເດີ. ໂດຍ ໄກ່ຜູ້ໃຫຍ່ນີ້ຈັກສາມໂຕ ແລ້ວສ່ວນທີ່ເຫຼືອເອົາເປັນໄກ່ແມ່ຫັ້ນນະ. ໂດຍ ເຄີຍລ້ຽງຢູ່ແຕ່ວ່າໄກ່? ເຄີຍ ເຄີຍລ້ຽງຢູ່ເນາະ. ໂດຍ ລ້ຽງແຕ່ກີ້ຫຼາຍຢູ່ບໍ່? ກໍຫຼາຍຢູ່. ມັນໄປໃສເບິດບັດ? ແບບບໍ່ມີປາແດກແປ້ງນົວ. ອໍ ມີຫຍັງກໍຂາຍ ພໍໄດ້ຈັບຕົວນີ້ຂາຍເນາະ. ໂດຍ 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 ເອົາ ກໍຖືວ່າສ້າງອາຊີບໃຫ້ນ້ອງເພິ່ນອີກໜ້ອຍໜຶ່ງເນາະ ອີກອາຊີບໜຶ່ງພີ່ນ້ອງ. ໂອ້ຍ ຜູ້ແຊບຜູ້ສາວເພິ່ນນີ້ກໍຈັ່ງແມ່ນສຽງດັງເນາະ ທາງນັ້ນເນາະ ມ່ວນແທ້ເດ້. ໝູ່ບໍ່? ແມ່ນ. ໝູ່ມາຫຼິ້ນນຳເນາະ. ໂດຍ ສຽງຍົວະໆຢູ່ພີ່ນ້ອງເອີຍ. ມ່ວນຊື່ນແທ້ໃດ໋. ອັນງົບອັນແປ້ນຜານີ້ຍັງບໍ່ທັນມີໃຜມາແຈ້ງມາຫຍັງບໍ່? ຍັງບໍ່ມີເນາະ. ຍັງ. ໄດ້ມີທາງທີມງານເພິ່ນຖາມແລ້ວບໍ່ເລື່ອງ? ຖາມແລ້ວ. ຖາມແລ້ວເນາະ. ໂດຍ. ລໍລຸ້ນເບິ່ງ. ລໍລຸ້ນເບິ່ງເນາະ. ໂດຍ. ຫາມີບຸນວາສະໜາເນາະ. ໂດຍ. ບຸນວາສະໜາມີກະຫວັງວ່າຊິໄດ້ເນາະ ພີ່ນ້ອງເອີຍ. ຄັນບຸນວາສະໜາເພິ່ນຮອດແຕ່ຊ່ຳນີ້ກະ ກະດີໃຈແລ້ວ. ໂດຍ ກະຊ່ຳນີ້ກະດີໃຈ ຖືວ່າໂອເຄເນາະ. ໂດຍ. ອັນນີ້ມັນກໍຂຶ້ນຢູ່ກັບບຸນວາສະໜາເຮົານຳເດີນ້ອງເດີ. ໂດຍ. ບາງຄົນນີ້ທຸກກວ່ານ້ອງກໍຍັງມີ ບໍ່ໄດ້ກໍມີໄດ໋. ໂດຍ. ມັນກໍຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນ ອີ່ໂຕນເມດຕາສົງສານເນາະ. ໂດຍ. ທຸກໄຫ້ຈົນນ້ຳຕາອອກເລືອດກໍຍັງບໍ່ໄດ້. ໂດຍ. ນີ້ແຫຼະພີ່ນ້ອງເອີຍ ມັນກໍຂຶ້ນຢູ່ກັບບຸນວາສະໜານຳເຮົານຳພີ່ນ້ອງເອີຍ. ຄົນເຮົານີ້ຄັນບໍ່ມີບຸນວາສະໜາຕໍ່ກັນນີ້ ນ້ຳຈອກໜຶ່ງກໍຍັງບໍ່ໄດ້ກິນນຳກັນໄດ໋ເນາະ. ໂດຍ. ເປັນແນວນີ້ໄດ໋ພີ່ນ້ອງ ຄືມາພົບມາພໍ້ນ້ອງ ໃຜມາເປັນຈຸດກຳເນີດ ໃຜເປັນຜູ້ມາພໍ້ເຈົ້າກ່ອນ? ທີມງານບ່າວບຸນ ບ່າວຈັນ ບ່າວເພິ່ງ ແຄລາ. ບ່າວບຸນກັບບ່າວຈັນເນາະ. ໂດຍ. ອໍ ເພິ່ນມາແລກໆ ເພິ່ນເຂົ້າມາຫາໃຜ? ເຂົາມາຖາມໃນໝູ່ບ້ານນີ້. ອໍ. ເຂົາມາຖາມວ່າມີເຮືອນຫຼັງໃດທີ່ວ່າທຸກກວ່າໝູ່. ອໍ. ແລ້ວນ້ອງກະແນະນຳໃຫ້. ອໍ ເຈົ້ານີ້ເປັນລ່າມເນາະ. ແມ່ນ. ອໍ ເປັນລ່າມ ແລ້ວເຈົ້າແນະນຳໄປໃສບັດນີ້? ແນະນຳໄປເຮືອນນ້ອງບຸດ. ເຮືອນນ້ອງບຸດ. ແມ່ນ. ໂອ້ ນ້ອງບຸດທີ່ວ່າມານັ່ງນຳເຈົ້າມື້ນັ້ນຫັ້ນບໍ? ແມ່ນ. ອໍ ໂດຍ. ຜູ້ທີ່ລາວວ່າບໍ່ມີໂທລະສັບຫັ້ນ. ໂອ້ ຂ້ອຍກໍຍັງບໍ່ເຄີຍໄປຈັກເທື່ອ. ເພິ່ນມາບໍ່ມື້ນີ້? ບໍ່ໄດ້ມາເນາະ. ໂດຍ ລາວຢູ່ເຮືອນ. ໂດຍ ໂດຍ. ແລ້ວໄປບອກເຮືອນເພິ່ນ ແລ້ວກໍໄປບອກເຮືອນສອງອ້າຍນ້ອງຫັ້ນອີກ. ອໍ. ທີ່ແມ່ເອົາຜົວປະຫັ້ນ. ໂດຍ ກໍເລີຍເຮັດໃຫ້ມາຮອດຈອດເຖິງ ເຖິງຊຸມື້ນີ້ເນາະ. ແມ່ນ. ກໍຍ້ອນຄວາມມີນ້ຳໃຈຂອງເພິ່ນຫັ້ນແຫຼະພີ່ນ້ອງເອີຍ. ມາຮອດກໍເອີ້ນກິນເຂົ້າກິນນ້ຳເນາະ. ໂດຍ. ຍ້ອນຄວາມມີນ້ຳໃຈຂອງນ້ອງເພິ່ນ ແລ້ວກໍທາງທີມງານກໍມາຖາມສາລະທຸກສຸກດິບຂອງການເປັນຢູ່ຂອງນ້ອງເພິ່ນນີ້ແຫຼະເນາະ. ໂດຍ. ກໍເລີຍຈັ່ງໄດ້ຮູ້ຈັກກັບນ້ອງເພິ່ນພີ່ນ້ອງເອີຍ. ທາງບໍ່ໄລກໍຍັງບໍ່ໄດ້ເຄີຍເຂົ້າມາຈັກເທື່ອເດ້ພີ່ນ້ອງເອີຍ ແຕ່ວ່າມີທາງພໍ່ເພິ່ນເນາະ. ໂດຍ. ພໍ່ເພິ່ນໂທມາຫາບໍ່ໄລວ່າ ຢາກສົມທົບເຈາະນ້ຳກັບນ້ອງຫົວ ຫຼືນ້ອງຫົວນີ້ແຫຼະພີ່ນ້ອງເອີຍ. ບໍ່ໄລກໍຄິດເຫິງເຕີບ ອັນທີ່ວ່າບ່າວຈັນເຂົາໄປຖ່າຍຫາເພິ່ນວ່າ ອໍ ກໍເລີຍຄິດອອກເລີຍ ບັດນີ້ກໍເລີຍ ກະເງິນທີ່ຂ້ອຍມາແຈ້ງຕອນນັ້ນແຫຼະ. ໂດຍ. ອໍ ແນວນີ້ແຫຼະພີ່ນ້ອງເອີຍ ຂຶ້ນຢູ່ກັບບຸນວາສະໜາຄືກັນເນາະ. ໂດຍ. ເອົາ ມື້ນີ້ກະຄືຂ້ອຍໄດ້ບອກໄປແຫຼະເນາະ ກະມີຂ່າວດີມາແຈ້ງ ໂດຍ ເພີ່ມເຕີມ ເງິນຊື້ໄກ່ມາອີກ 1,500 ເນາະ. ໂດຍ. 1,500 ເປັນເງິນກີບເຮົາກະໄດ້ຢູ່ 900,000 ເນາະ. ໂດຍ. ມີແຕ່ວ່າຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນແດ່ເດີ. ໂດຍ. ອ້າຍໃຫຍ່ໃຈດີທ່ານເກົ່າຫັ້ນແຫຼະເນາະ ເພິ່ນໄດ້ ໂດຍ ຝາກມາເພີ່ມເນາະ ເຫັນວ່າຢ້ານມັນບໍ່ພໍ ເພິ່ນວ່າ ເພິ່ນເຫັນໃຫຍ່ໂພດນະ ເພິ່ນຢ້ານມັນບໍ່ພໍແຫຼະ. ໂດຍ. ເພິ່ນໄດ້ຝາກມາເພີ່ມແຫຼະ ທາງອ້າຍກໍເລີຍບອກເພິ່ນວ່າໃຫ້ເພິ່ນຫຍັບເຂົ້າໄປແລ້ວ ຫຍັບກໍບໍ່ເປັນຫຍັງເພິ່ນນະ ຄັນມັນເຫຼືອຫຼາຍກໍຊື້ໃຫ້ນ້ອງເພິ່ນຫຼາຍເທົ່າໃດແຮ່ງດີເນາະ. ເຫຼືອຈາກຊື້ໄອ້ແນວເຮັດອັນນີ້ແຫຼະພີ່ນ້ອງເອີຍ ຊື້ໄກ່ມາໃຫ້ພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງອ້າຍເພິ່ນແດ່ເດີ. ໂດຍ. ໂດຍ. ເອົາ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຊີວິດຈະເລີນຮຸ່ງເຮືອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸເນາະ. ໂດຍ. ໂອເຄ ສະປະ ມີແຕ່ວ່າທາງອ້າຍກໍຊິໄດ້ອອກໄປຊື້ຕາໜ່າງມາໃຫ້ກ່ອນເນາະ. ໂດຍ. ມາ ຂໍໄມ້ແດ່ ໄປ ສຳລັບຄລິບນີ້ລ່ຳລາແດ່ເດີເນາະ ໄປ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ທາງບໍ່ໄລກໍຊິໄດ້ອອກໄປຊື້ຕາໜ່າງມາໃຫ້ທາງນ້ອງເພິ່ນກ່ອນເນາະ ໃຫ້ລຸງເພິ່ນອ້ອມໃຫ້ ແລ້ວມື້ອື່ນທາງບໍ່ໄລກໍຊິໄດ້ຊື້ໄກ່ເນາະ ພີ່ນ້ອງເອີຍ ມາໃຫ້ເນາະ. ເອົາ ກ່ອນອື່ນທາງບໍ່ໄລກະຕ້ອງຂອບບຸນຂອບຄຸນທາງອ້າຍໃຫຍ່ໃຈດີຢູ່ທາງ ຝັ່ງໄທຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກໍຕ້ອງຂອບບຸນຂອບຄຸນຫຼາຍໆ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ ສາທຸ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວເດີເນາະ ພົບເຈີກັນໃນຄລິບໜ້າ ໄປ ສະບາຍດີເດີເນາະ.